ສະບາຍດີບັນດາທ່ານພໍ່ແມ່ພີ່ນ້ອງຊາວລາວທີ່ນັບຖື ແລະ ຮັກແພງທັງຫຼາຍ. ດັ່ງອອກເປັນຂ່າວໃນທົ່ວໂລກນີ້ແລ້ວວ່າ ໂດຍສະເພາະທາງອິນເຕີເນັດ ແລະກະໄດ້ແຈ້ງອອກມາທາງໃນນັ້ນ ແຈ້ງອອກມາວ່າ ຢູ່ທາງໃນພຸ້ນ ເພິ່ນຈະມີການປະທ້ວງເນາະ ເພິ່ນຈະມີການປະທ້ວງ ຊຶ່ງນຳໂດຍທ່ານອະດີດນາຍົກລັດຖະມົນຕີ ບົວສອນ ບຸບຜາວັນ ແລະກະມີ ສີສະຫວັດ ແກ້ວບຸນພັນ ແລະກະມີຫຼາຍຜູ້ຫຼາຍຄົນໃນຄະນະແກນນຳຂອງເພິ່ນ. ອັນນີ້ຫັ້ນມັນຈະເປັນຈັ່ງໃດແທ້ນັ້ນ ອັນນີ້ ສະນັ້ນເພື່ອຄວາມກະຈ່າງແຈ້ງນັ້ນ ຂ້າພະເຈົ້າຢາກຈະໄດ້ໂທລະສັບໄປສຳພາດບຸກຄົນສຳຄັນຜູ້ໜຶ່ງ ທີ່ວ່າຢູ່ໃນຂະບວນການຕໍ່ສູ້ນີ້ ໃຫ້ບັນດາທ່ານພີ່ນ້ອງໄດ້ຮັບຟັງເນາະ ວ່າເພິ່ນຈະມີຄວາມເຫັນແນວໃດ. ສະບາຍດີທ່ານປະທານ. ສະບາຍດີ. ຢາກຂໍໃຫ້ທ່ານນັ້ນ ສະເໜີໂຕ ແນະນຳໂຕແລ້ວຫັ້ນນະ ຈະໃຫ້ພີ່ນ້ອງພວກເຮົາໄດ້ຮູ້ຈັກວ່າທ່ານແມ່ນຜູ້ໃດ ແມ່ນປະຕິບັດໜ້າທີ່ແນວໃດວ່າຊັ້ນຊະເນາະ. ເຈົ້າ. ຂ້າພະເຈົ້າ ບຸນທັນ ລັດທິຍາ ປະທານອົງການຮ່ວມພະລັງລາວຕໍ່ສູ້ເພື່ອປະຊາທິປະໄຕໃນລາວ. ໂອເຄ ຂໍຂອບໃຈທ່ານປະທານ ບຸນທັນ ລັດທິຍາ ຈະແມ່ນປະທານອົງການຮ່ວມພະລັງລາວເພື່ອຕໍ່ສູ້ເພື່ອເສລີພາບປະຊາທິປະໄຕໃນລາວເນາະ. ເຈົ້າ. ຂ້າພະເຈົ້າຈະຂໍຖາມທ່ານປະທານວ່າ ດັ່ງທ່ານໄດ້ຮູ້ຈັກແລ້ວວ່າມີຂ່າວກັນໜ້າຫູ ແລະກໍມີຂ່າວກັນຢູ່ທາງອິນເຕີເນັດທົ່ວໄປວ່າ ຢູ່ທາງເມືອງລາວຈະມີການປະທ້ວງ ແລະກໍນຳໂດຍທ່ານ ບົວສອນ ບຸບຜາວັນ ແລະກໍຫຼາຍໆທ່ານວ່າຊັ້ນຊະເນາະ. ອັນນີ້ ສີສະຫວັດ ແກ້ວບຸນພັນ ແລະກໍຫຼາຍໆທ່ານນັ້ນ ທ່ານມີຄວາມເຫັນແນວໃດວ່າພວກເພິ່ນຈະມີຄວາມຈິງໃຈ ຫຼືແນວໃດແທ້ເນາະ? ທ່ານມີຄວາມເຫັນແນວໃດ? ຂໍເຊີນເລີຍ. ຕາມຂ້າພະເຈົ້າໄດ້ຮັບຂ່າວເມື່ອວານນີ້ຈາກພີ່ນ້ອງທາງພາຍໃນປະເທດ ບອກວ່າຈະມີການປະທ້ວງມື້ວັນທີ 16 ເດືອນນີ້ ຢູ່ທີ່ທາດຫຼວງ ເດີ່ນທາດຫຼວງ ແລ້ວກໍມີປະຊາຊົນໄດ້ໄປເຕົ້າໂຮມກັນຢູ່ຫັ້ນຈຳນວນຫຼາຍແລ້ວ. ຫົວໜ້າ ທີ່ວ່າຫົວໜ້າເຮັດການຈັດຕັ້ງປະທ້ວງຫັ້ນ ມັນມີບົວສອນ ອະດີດນາຍົກ ສີສະຫວັດ ແກ້ວບຸນພັນ ແລ້ວກໍມີດັອກເຕີຄຳເຜີຍ ສາມຄົນນີ້ເປັນປະທານປະທ້ວງຮ່ວມກັນ. ຕາມຂ້າພະເຈົ້າເບິ່ງແລ້ວ ເຮົາຈະເບິ່ງຢູ່ໃນສອງທາງ ທາງລົບ ແລະ ທາງຊົມ. ທາງລົບ ຫາກວ່າພວກອັນນີ້ປະກາດປະທ້ວງຫັ້ນນະ ມັນບໍ່ມີການຈັບກຸມກ່ອນຫັ້ນນະ ແລ້ວແມ່ນແຜນການຫຼິ້ນລະຄອນ ເຂົາຈັດສາກໄວ້ເພື່ອຫຼິ້ນລະຄອນໃຫ້ພວກຕໍ່ສູ້ຢູ່ທາງນອກປະເທດນີ້ ທີ່ວ່າກຳລັງຕໍ່ສູ້ຢ່າງເອົາເປັນເອົາຕາຍຢູ່ຄູ່ມື້ນີ້ນະ. ໂດຍສະເພາະອົງການຂອງພວກຂ້າພະເຈົ້າໄດ້ປະທ້ວງວັນທີ 6 ນີ້ ມີສີ່ຊາດຮ່ວມກັນ ມີອົງການຮ່ວມພະລັງລາວ ມີຈີນເສລີ ຟາຫຼົງກົງ ມີຫວຽດນາມເສລີ ຂະເໝນເສລີ ລວມກັນເປັນກຸ່ມເອເຊຍ ທະວີບອາເມລິກາ ຕໍ່ສູ້ເພື່ອປະຊາທິປະໄຕ. ຫຼັງຈາກນັ້ນ ຂ້າພະເຈົ້າຄິດວ່າເຂົາຊິວາງແຜນຫຼອກເສືອອອກຈາກຖ້ຳ ເພື່ອໄປເຂົ້າແຮ້ວເຂົາ. ອັນນີ້ມັນແນ່ນອນ ມັນບໍ່ມີດອກ ພວກຄອມມູນິດມັນຊິມາປະກາດວ່າມື້ນັ້ນມື້ນີ້ຊິປະທ້ວງ ແລ້ວມີຜູ້ນັ້ນຜູ້ນີ້ ມີບົວສອນ ສີສະຫວັດ ແກ້ວບຸນພັນ ມີດັອກເຕີເຜີຍ ເປັນຜູ້ນຳພາການເຮັດປະທ້ວງຫັ້ນນະ. ຄັນມັນເປັນແນວນີ້ນະ ຖືກຈັບແລ້ວ. ເຮົາເບິ່ງຕົວຢ່າງແຕ່ກ່ອນຫັ້ນນະ ພວກນັກສຶກສາປະທ້ວງວັນທີ 26 ເດືອນ 12 ປີ 2000 ປາຍນີ້ແຫຼະ. ປີ 2006 ເນາະ ປີກັນນະ 19 ວັນທີ 26 ເດືອນ 10 ປີ 1999. ຖືກຕ້ອງ. ແຕ່ບໍ່ທັນຍົກປ້າຍຂຶ້ນຈັບແລ້ວເດ້. ແລະຕໍ່ມາກໍມີ 2009 2010 ມີພວກໄປປະທ້ວງຢູ່ວຽງຈັນອີກ ກໍຖືກຈັບອີກ. ອັນນີ້ນີ້ນະ ພວກອັນນີ້ ຫາກເຂົາປະກາດແນວນັ້ນ ອອກຮອດອິນເຕີເນັດອີ່ຫຍັງນີ້ນະ ແລ້ວພວກຢູ່ທາງໃນ ເຂົາເຈົ້າສົ່ງຂ່າວມາໃຫ້ມີຄວາມລະມັດລະວັງເລື່ອງອັນເຂົາເຮັດປະທ້ວງເທື່ອນີ້ຫັ້ນນະ ເຂົາບອກວ່າເຂົາຈັດສາກຫຼິ້ນລະຄອນ. ໜຶ່ງ ຊິແມ່ນພວກໃດກໍຊ່າງ ຄັນຫາກວ່າແມ່ນປະຊາຊົນຫັ້ນນະ ຂ້າພະເຈົ້າສະໜັບສະໜູນ 100%. ອັນນີ້ແມ່ນພວກນີ້ ຂ້າພະເຈົ້າບໍ່ເຊື່ອໃຈ. ໄດ້ຍິນຂ່າວວ່າພວກ ວກນີ້ແມ່ນຈີນສະໜັບສະໜູນ ບົວສອນ. ຄັນວ່າຈີນສະໜັບສະໜູນກັບຫວຽດນາມສະໜັບສະໜູນ ມັນກໍໜີເສືອໄປພໍ້ແຂ້ ແມ່ນບໍ່? ຈີນກັບຈີນຄອມມິວນິດ ຫວຽດນາມກັບຫວຽດນາມຄອມມິວນິດ ສອງອັນນີ້ແບບວ່າໃຊ້ການບໍ່ໄດ້ຈັກແນວແລ້ວວ່າຊັ້ນຊະ. ຕາມຂ້າພະເຈົ້າ ນີ້ແມ່ນຂ້າພະເຈົ້າເຂົ້າໃຈແນວນັ້ນ. ໂອເຄ. ເຖິງຢ່າງໃດກໍດີ ເຮົາກໍຕ້ອງຟັງໄປເບິ່ງວ່າມັນຊິອອກທາງລົບ ຫຼື ອອກທາງຊົມ. ແຕ່ສຳລັບຂ້າພະເຈົ້າແລ້ວ ດີໃຈຫາກມີການປະທ້ວງຢູ່ຫັ້ນ ເພື່ອເປີດເຜີຍອັນໜ້າກາກຄວາມຊົ່ວຮ້າຍຂອງພວກອັນລັດຖະບານຄອມມິວນິດລາວ ຂ້າທາດພວກອັນຄອມມິວນິດຫວຽດນາມຫັ້ນນະ. ອັນໃດກໍຕາມ ແຕ່ວ່າມັນເປັນການຂາຍໜ້າເຂົາ. ໂອເຄ ທ່ານປະທານ ອັນນີ້ຕາມທີ່ຂ້າພະເຈົ້າເຂົ້າໃຈນີ້ ໝາຍເຖິງວ່າທ່ານຫັ້ນບໍ່ມີຄວາມເຊື່ອໝັ້ນ ແລະ ເວົ້າງ່າຍໆ ໝາຍຄວາມວ່າບໍ່ເຊື່ອວ່າຈະແມ່ນການປະທ້ວງຕົວຈິງ, ມັນແມ່ນການວາງແຜນເພື່ອຢາກໃຫ້ປະຊາຊົນລາວໃນນອກປະເທດນີ້ເນາະ ໃນທົ່ວໂລກນັ້ນຮູ້ຈັກວ່າພວກເພິ່ນມີການປະທ້ວງ ແມ່ນບໍ່? ແລະ ໝາຍເຖິງວ່າ ເພິ່ນວ່າ ຖ້າວ່າພວກປະຊາຊົນອື່ນເຮັດຫັ້ນນະ ປະຊາຊົນໄປ ພວກປະຊາຊົນຢູ່ພາຍໃນວຽງຈັນໃນປະເທດຫັ້ນບໍ່ ຫຼືກະປະຊາຊົນຢູ່ນອກປະເທດນີ້ເຂົ້າໄປປະທ້ວງນັ້ນ ໝາຍຄວາມວ່າຈະຕ້ອງຖືກຈັບໄດ້ຫັ້ນນະ ແມ່ນບໍ່? ທ່ານວ່າຈັ່ງຊັ້ນແມ່ນບໍ່ເນາະ? ຄວາມໝາຍນັ້ນແມ່ນບໍ່ເນາະ? ຖືກຕ້ອງ ຖືກຕ້ອງແລ້ວ. ຫາກວ່າອັນພວກອັນນີ້ຫັ້ນນະ ມັນເຮັດເປັນສາກລະຄອນຫັ້ນນະ ເພື່ອຕົບຫູບັງຕາອັນຊາວໂລກ ປະຊາຊົນທີ່ວ່າເຮັດການຕໍ່ສູ້ຢູ່ພາຍນອກວ່າ ເຫັນວ່າ ໂອ້ ຢູ່ພາຍໃນປະເທດລາວຫັ້ນນະ ພັກລັດນີ້ໃຫ້ມີປະຊາທິປະໄຕເດ້ ຜູ້ໃດຢາກປະທ້ວງກໍປະທ້ວງໄດ້ ບໍ່ມີການຈັບກຸມ ແມ່ນບໍ່? ອັນນີ້ແຫຼະມັນສະແດງລະຄອນວ່າຊັ້ນຊະ. ໝາຍຄວາມວ່າສາກລະຄອນເນາະ. ເຈົ້າ. ບັດນີ້ອັນນັ້ນນະ ອີກອັນໜຶ່ງ ໃນທັດສະນະຂອງຂ້າພະເຈົ້ານີ້ ຂ້າພະເຈົ້າຄິດວ່າ ຖ້າຫາກວ່າພວກເພິ່ນຕ້ອງການປະທ້ວງແນວນັ້ນແທ້ ວ່າຕ້ອງການວ່າຢາກໃຫ້ອັນນັ້ນນະ ມີການປ່ຽນແປງລະບົບການປົກຄອງຈາກພັກດຽວໄປສູ່ຫຼາຍພັກ ຫຼືວ່າພັກຄອມມິວນິດໄປສູ່ເສລີປະຊາທິປະໄຕ ຫຼືວ່າປະທ້ວງວ່າຫວຽດນາມກໍດີ ຫຼືຈີນກໍດີ ຫຼືວ່າຕ່າງຊາດມາຄອບຄອງລາວຫັ້ນນະ. ຄັນວ່າຈັ່ງຊັ້ນ ໝາຍເຖິງວ່າພວກເພິ່ນຈະຕ້ອງປ່ອຍພວກວັງເຕົ່າ ພວກຕໍ່ສູ້ດ້ານວັງເຕົ່ານັ້ນ ໜຶ່ງ ສອງມາແລ້ວກໍພວກທີ່ທຳການປະທ້ວງວັນທີ 26 ເດືອນ 10 ປີ 1919 ເຊິ່ງມີທອງປະເສີດ ເກື້ອກຸນ ອັນນັ້ນເປັນຜູ້ນຳພານັ້ນ ແລ້ວກໍສາມມາກໍພວກທີ່ວ່າຂຶ້ນເມືອປະທ້ວງຢູ່ບຸນທ່າຫຼວງປີ 2010 ນີ້. ອັນນີ້ຂ້າພະເຈົ້າຄິດວ່າ ຄັນຖ້າວ່າເພິ່ນມີຄວາມຈິງໃຈແທ້ນັ້ນ ເພິ່ນຄວນປ່ອຍພວກນີ້ສາກ່ອນ ແລ້ວພວກເພິ່ນເຮັດປະທ້ວງ. ອັນນີ້ທ່ານວ່າແນວໃດ? ຖືກຕ້ອງ. ເຈົ້າເບິ່ງຕົວຢ່າງ ທອງສຸກ ສາຍສັງຄີເນາະ. ສະໄໝທອງສຸກ ສາຍສັງຄີຖືກຈັບໄປສັບປະທຸກ ທອງສຸກ ສາຍສັງຄີຂຽນປຶ້ມອັນໜຶ່ງອອກມາຕົກໃສ່ພັກລັດລາວຄອມມິວນິດອອກມາ ຖືກຈັບແລ້ວເດ້ ແມ່ນບໍ່? ອັນນີ້ນະ ເອົາ ເຮັດອອກຊື່ບັກຄັກໆ ວ່າຈະປະກາດຊື່ບັກຄັກໆ ບໍ່ ວ່າບໍ່ ພັກລັດບໍ່ເຮັດຫຍັງນີ້ ວ່າເປັນໄປບໍ່ໄດ້. ກ່ອນອື່ນແມ່ນເຮົາຕ້ອງຮູ້ຈັກວ່າ ລັດຖະບານລາວຄອມມິວນິດນະ ເປັນຂີ້ຂ້າຫວຽດນາມຄອມມິວນິດ ຈະເຮັດອີ່ຫຍັງກໍບໍ່ໄດ້ອະ. ຫາກວ່າພວກນີ້ເຮັດອັນນັ້ນ ແມ່ນອັນແກວ ທະຫານແກວມັນຢູ່ເຕັມບ້ານເຕັມເມືອງ ມັນປາບແຫຼະ. ຄັນວ່າມັນບໍ່ເຮັດຫຍັງ ກໍແປວ່າເອົາຫຼິ້ນລະຄອນໃສ່ພວກອັນການຈັດຕັ້ງການຕໍ່ສູ້ຢູ່ຕ່າງປະເທດ. ສຳລັບຂ້າພະເຈົ້າແລ້ວບໍ່ຫຼົງກົນດອກ ພວກນີ້ວ່າຊັ້ນຊະ. ເຈົ້າ ໝາຍຄວາມວ່າ ຂ້າພະເຈົ້າກໍເຫັນພ້ອມນຳທ່ານ ໝາຍຄວາມວ່າການກະທຳທຸກຢ່າງຂອງລັດຖະບານ ສປປ ລາວ ຫຼືຄະນະແກນນຳຂອງ ສປປ ລາວນັ້ນ ເປັນພຽງສາກລະຄອນ. ສາກລະຄອນອັນທີໜຶ່ງ ໝາຍເຖິງວ່າແມ່ນທ່ານ ດຣ ຄຳເຜີຍ ປານມາໄລທອງ ແລະກະທ່ານ ບົວເງິນ ສາພູວົງ ແລະຫຼາຍໆທ່ານ ຜູ້ແທນນັ້ນ ກໍສາມາດອອກມາເວົ້າຖະແຫຼງການວ່າບໍ່ມັກລັດທິມາກເລນິນ ອັນນັ້ນອັນນີ້. ໝາຍຄວາມວ່າ ຂ້າພະເຈົ້າຄິດວ່າ ພວກເພິ່ນຕ້ອງໄດ້ຕຽມການກັນແລ້ວ. ພວກເພິ່ນນີ້ອອກມາວ່າ ຄັນຖ້າພວກ ເພາະຫຍັງ ເພາະວ່າພັກລັດຫັ້ນນະ ໃນລະບົບຄອມມິວນິດພັກດຽວຫັ້ນນະ ຄັນວ່າພັກບໍ່ໃຫ້ເວົ້າຫຍັງ ມັນເວົ້າບໍ່ໄດ້ເດ້ ຄືດັ່ງຊົງສຸກສາມັກຄີ. ອັນນີ້ທ່ານມີຄວາມເຫັນແນວໃດຕົວນີ້ນີ້? ອັນນີ້ຄືຂ້າພະເຈົ້າເວົ້າມາ ທ່ານ ດຣ ສຸກ ສາຍສັງຄີ ຂຽນອັນນັ້ນ ຈົກໃສ່ພວກອັນລັດຖະບານຄອມມິວນິດອອກມາ ອັນລັດຖະບານຫວຽດນາມຄອມມິວນິດອອກມານະ ຖືກຈັບ. ວັນນີ້ ດຣ ຄຳເຜີຍເວົ້າເລື່ອງອັນການບູຊາ ນເລນິນ ແຕ່ວ່າຫຼາຍຄົນກໍຄິດວ່າ ໂອ້ ດຽວນີ້ນີ້ ປະເທດລາວຢູ່ໃນສະພາເຂົາມີປະຊາທິປະໄຕ ໄດ້ມີສິດປາກສິດເວົ້າ ອັນນັ້ນແຫຼະ ເຂົາສະແດງລະຄອນໃຫ້ເຮົາ ພວກເຮົານີ້ເຂົ້າໃຈງ່າຍວ່າຊັ້ນຊະ ແລ້ວກໍຟັງງ່າຍ ຄິດວ່າແມ່ນເຂົາແມ່ນແທ້ ກໍຊັກຊວນ ບາງຄົນກໍວ່າຊັກຊວນກັນໄປເວົ້າໄປວ່າຢູ່ປະເທດລາວ ເຊີນໄປເວົ້າທຳໄມ ມັນຊິຍັງເຫຼືອແຕ່ຊື່ຫັ້ນລະວ່າຊັ້ນຊະ. ເຈົ້າ. ເພາະວ່າຄັນວ່າດັອກເຕີຄຳເຜີຍຫັ້ນນະ ລາວເວົ້າອັນນັ້ນນະ ກຽດສີເລນິນຫັ້ນນະ ລາວບໍ່ຖືກຈັບຫັ້ນນະ ກໍແປວ່າເຂົາໃຫ້ເວົ້າເພື່ອຫຼອກຕາ ເພື່ອຫຼອກອັນນະ ຫູຫຼອກຕາພວກອັນນະ ປະຊາຊົນຢູ່ນອກປະເທດ ເຫັນບໍ່? ອັນນີ້ຫຼັງຈາກນັ້ນບໍ່ພໍ 2-3 ເດືອນ ມີຂ່າວປະທ້ວງອີກ ຜູ້ນຳບົວສອນ ເຫັນບໍ່? ສີສະຫວາດ ແກ້ວບຸນພັນ ແລ້ວກະດັອກເຕີຄຳເຜີຍ ແລະອີກຂ່າວໜຶ່ງອີກກໍວ່າຊິມີສົມສະຫວາດ ເລັ່ງສະຫວັດ ອັນນັ້ນຊິມາຮ່ວມປະທ້ວງ ວ່າພວກນີ້ແມ່ນຈີນສະໜັບສະໜູນ. ຄັນຈີນສະໜັບສະໜູນກໍຈີນຄອມມິວນິດ ຄັນວ່າແກ້ວສະໜັບສະໜູນກໍແກ້ວ ຫວຽດນາມຄອມມິວນິດ ເຫັນບໍ່? ອັນນີ້ແຫຼະ ເຈົ້າກໍໜີເສືອໄປພໍ້ແຂ ໜີເສືອໄປພໍ້ເສືອ ເຂົາຫຼອກກັນໃຫ້ພວກເຮົານີ້ນະ ຫຼອກເສືອອອກຈາກຖ້ຳເພື່ອໄປເຂົ້າແຮ້ວເຂົາ. ອັນນີ້ໃຫ້ພີ່ນ້ອງປະຊາຊົນທີ່ວ່າ ການຈັດຕັ້ງຕ່າງໆ ທີ່ວ່າຍັງເຮັດການຕໍ່ສູ້ເພື່ອປົດປ່ອຍປະເທດຊາດ ເພື່ອປົກປັກຮັກສາປະເທດຊາດອັນນີ້ໄວ້ຫັ້ນ ຂັບໄລ່ອັນແກ້ວອອກຈາກບ້ານຈາກເມືອງຫັ້ນນະ ໃຫ້ມີສະຕິລະວັງຕົວ. ອັນນີ້ແມ່ນການຫຼອກລວງຂອງເຂົາ ໃຫ້ເຮົາເບິ່ງໄປວ່າມັນ ເມື່ອວັນທີ 16 ນີ້ມັນຊິເປັນຈັ່ງໃດ. ເຈົ້າ ຂໍຂອບໃຈທ່ານປະທານ. ໃນທັດສະນະຂອງຂ້າພະເຈົ້າເຂົ້າໃຈໃນຄຳເຫັນຂອງທ່ານແລ້ວ ໝາຍເຖິງວ່າການກະທຳໃດໆກໍຕາມ ຄືຍົກຕົວຢ່າງວ່າທ່ານ ດຣ. ຄຳເຜີຍບໍ ທີ່ໄດ້ມາປະກາດຢູ່ໃນກອງປະຊຸມສະພາຂອງ ສປປ ລາວ ຜ່ານມານັ້ນ ແລ້ວກໍການປະທ້ວງອັນນີ້ໝາຍເຖິງວ່າແມ່ນສາກລະຄອນຄັ້ງທີໜຶ່ງ ແລະ ສາກລະຄອນຄັ້ງທີສອງ ສ່ວນນີ້ເນາະ ແມ່ນສ່ວນຕົວເນາະ ທ່ານປະທານເນາະ. ຂ້າພະເຈົ້າເຂົ້າໃຈແນວນັ້ນ. ເຈົ້າ ເຈົ້າ. ດັ່ງວ່າທ່ານພີ່ນ້ອງທີ່ນັບຖື ແລະ ທ່ານທັງຫຼາຍ ບັນດາທ່ານກໍໄດ້ຍິນສຽງທີ່ວ່າຂ້າພະເຈົ້າໄດ້ສຳພາດທ່ານ ບຸນທັນ ລັດຖະຍາ ປະທານອົງການຮ່ວມພະລັງລາວຕໍ່ສູ້ເພື່ອປະຊາທິປະໄຕໃນລາວ ເພິ່ນໃຫ້ທັດສະນະວ່າການປະທ້ວງຊຸດນີ້ນີ້ ກໍອາດຈະແມ່ນເປັນສາກລະຄອນອັນທີສອງ ເພາະວ່າສາກລະຄອນອັນທີໜຶ່ງກໍແມ່ນ ດຣ. ຄຳເຜີຍ ກໍໄດ້ປະກາດວ່າເບື່ອໜ່າຍຕໍ່ລັດທິ ຄານມາກແລ້ວ ມາກເລນິນແລ້ວ ແລະ ມາຊຸດນີ້ກໍວ່າມັນຈະມີການປະທ້ວງ ອັນນີ້ຈະເປັນແນວໃດແທ້ນັ້ນ ກໍຂໍໃຫ້ພີ່ນ້ອງເຮົາໄດ້ຟັງນຳກັນ ແລະ ໃນທັດສະນະຂອງທ່ານ ຂ້າພະເຈົ້າຂອບໃຈນຳທ່ານປະທານອີກເທື່ອໜຶ່ງ ເພິ່ນບອກວ່າ ຄັນຖ້າວ່າພວກເພິ່ນນັ້ນມີຄວາມຈິງໃຈແທ້ ວ່າຢາກມາມີການປ່ຽນແປງຈາກພັກດຽວໄປສູ່ຫຼາຍພັກການ ລະບົບການປົກຄອງເສລີປະຊາທິປະໄຕ ຫຼືວ່າຕ້ອງການຢາກໃຫ້ຊາດຕ່າງດ້າວ ຊາດຕ່າງແດນ ເປັນຕົ້ນຫວຽດນາມ ແລະ ຈີນ ຖອຍອອກຈາກ ບໍ່ໃຫ້ມາຄວບງຳລາວນັ້ນ ໝາຍຄວາມວ່າພວກເພິ່ນ ໜຶ່ງ ຈະຕ້ອງມີເງື່ອນໄຂວ່າ ໜຶ່ງ ຈະຕ້ອງປົດປ່ອຍພວກຕໍ່ສູ້ເພື່ອປະຊາທິປະໄຕທີ່ດ່ານວັງເຕົ່າ ສອງມາແລ້ວກໍຕ້ອງປ່ອຍ ທອງປະເສີດ ເກື້ອກຸນ ເຊິ່ງເປັນປະທານພວກຄະນະນັກຮຽນນັກສຶກສາປະທ້ວງວັນທີ 26 ຕຸລາ 1999 ແລະ ສາມມາກໍຕ້ອງປ່ອຍພວກຂຶ້ນເມືອເດີນປະທ້ວງໃນເດືອນທ່າຫຼວງໃນປີ 2010. ອັນນີ້ບັນດາທ່ານພີ່ນ້ອງ ເຖິງຢ່າງໃດກໍຕາມ ໝາຍຄວາມວ່າພວກເຮົາລໍຖ້າຟັງນຳກັນກ່ອນເນາະ.